ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ເປັນແນວໃດພີ່ນ້ອງ ສະພາບອາກາດຂອງພີ່ນ້ອງຊາວລາວເຮົາແຕ່ລະລັດເປັນແນວໃດ? ແຕ່ວ່າສະເພາະຢູ່ລັດເທັກຊັສ ເມືອງຟອດເວີດເຮົານີ້ ຖືວ່າອາກາດຮ້ອນຫຼາຍ. ແມ່ນ ມື້ນີ້ເລີກງານອອກມາຕອນ 4 ໂມງຕອນທ່ຽງເນາະ ອາກາດຢູ່ທາງນອກ 108 ດີກຣີ. ໂອ້ ຄັນແມ່ນກະອັນນ່າ ທຽບໃສ່ບ້ານເຮົາ 42 ຟາເຣນໄຮແມ່ນບໍ່? 42 ເຊລຊຽສ. ໂອ້ ເຊລຊຽສ ໂອເຄ. ແມ່ນ ແມ່ນ ຖືວ່າອາກາດຮ້ອນຫຼາຍ ເປີດແອຕັ້ງແຕ່ຢູ່ໂຮງງານມາຮອດບ້ານກໍຍັງບໍ່ເຢັນເນາະ ມັນຮ້ອນ. ແຕ່ວ່າກະເຕືອນເນາະ ເຕືອນທຸກໆຄົນກ່ຽວກັບເລື່ອງຄື້ນຄວາມຮ້ອນທີ່ວ່າມັນກຳລັງເກີດຂຶ້ນ ລະວັງກ່ຽວກັບ heat stroke ເວລາເຮົາອອກຈາກຄວາມເຢັນແລ້ວມາເຈີກະທົບຮ້ອນ ມັນອາດຈະເຮັດໃຫ້ເຮົາໜ້າມືດເນາະ ເປັນລົມໄດ້. ແມ່ນ ເພາະວ່າຊ່ວງນີ້ກໍຍັງຊ່ວງອັນນ່າ ຊັມເມີເນາະ. ແມ່ນ. ກໍອາກາດເປັນຮ້ອຍໆໄປເດ້ ແຕ່ລະມື້ແຕ່ລະທິດບັດນີ້. ແມ່ນ ຖ້າທຽບປີນີ້ກັບປີກາຍ ຖືວ່າປີນີ້ຮ້ອນຫຼາຍກວ່າປີກາຍ. ແມ່ນ ແມ່ນ. ແມ່ນ ຮ້ອນເບິດທິດເລີຍເນາະ. ແຕ່ວ່າເນື່ອງຈາກອາກາດຮ້ອນແລ້ວ ເຮົາຍັງມາພໍ້ຂ່າວຮ້ອນໆອີກມື້ນີ້ເນາະ. ຂ່າວຮ້ອນທີ່ອອກມາຈາກກະຊວງການຕ່າງປະເທດຂອງສະຫະລັດອາເມລິກາ ເພິ່ນໄດ້ອອກມາປະກາດເຖິງພົນລະເມືອງສະຫະລັດອາເມລິກາໃນທົ່ວໂລກ ໃຫ້ເຝົ້າລະວັງກ່ຽວກັບສະຖານະການຄວາມຕຶງຄຽດຢູ່ທີ່ປະເທດຕາເວັນອອກກາງເນາະ. ອັນນີ້ແມ່ນໃຫ້ທຸກຄົນລະມັດລະວັງ ຖ້າຫາກວ່າຜູ້ໃດທີ່ເປັນສາຍທ່ອງທ່ຽວ ຊ່ວງນີ້ກໍໃຫ້ລະມັດລະວັງໃນການເດີນທາງ, ຫຼີກລ່ຽງການເດີນທາງທີ່ອອກໄປທາງໂຊນຕາເວັນອອກກາງເນາະ. ສ່ວນຫຼາຍແມ່ນຄັນຄົນລາວເຮົາເມືອບ້ານ ກັບໄປປະເທດລາວ ຖ້າຫາກວ່າຂີ່ສາຍການບິນທີ່ອອກໄປທາງໂຊນຕາເວັນອອກກາງນີ້ ກໍຈະໄປຜ່ານໂດຮາ. ແມ່ນ. ເນາະ ບາງຄົນກໍໄປຜ່ານແຖວດູໄບ. ອັນນີ້ແມ່ນ ຊ່ວງນີ້ແມ່ນໃຫ້ຫຼີກລ່ຽງໃນການເດີນທາງໃນເສັ້ນທາງນີ້ ເພາະວ່າສະຖານະການສົງຄາມຢູ່ທີ່ຕາເວັນອອກກາງຊ່ວງນີ້ຖືວ່າມັນກຳລັງເຄັ່ງຕຶງເນາະ. ອາດຈະມີການປິດນ່ານຟ້າ ຫຼືວ່າການແຄນເຊິລຖ້ຽວບິນ, ການຍົກເລີກຖ້ຽວບິນ, ແຕ່ວ່າກ່ອນທີ່ເຮົາຈະເດີນທາງ ເຮົາກໍຕ້ອງກວດສະພາບ ຕິດຕາມຂ່າວເນາະ. ແມ່ນ ຕິດຕາມຂ່າວສະຖານະການວ່າມັນເກີດຫຍັງຂຶ້ນ, ວ່າເຮົາຄວນເດີນທາງຫຼືບໍ່, ຫຼືບໍ່ດັ່ງນັ້ນເຮົາກໍຄວນປ່ຽນເສັ້ນທາງ ຫຼືວ່າປ່ຽນໄຟລ໌ ປ່ຽນສາຍການບິນເນາະ ເພື່ອຄວາມປອດໄພຂອງຕົວທ່ານເອງ. ຫຼີກລ່ຽງການຢູ່ໃກ້ກັບສະຖານທູດຂອງອາເມລິກາທີ່ວ່າຢູ່ແຖວໂຊນຕາເວັນອອກກາງ ເພາະວ່າອາດຈະມີການໂຈມຕີ, ເພາະວ່າອັນນີ້ເຮົາກໍບໍ່ຮູ້ ແມ່ນ ວ່າມັນຈະເກີດຫຍັງຂຶ້ນ. ຖືວ່າແມ່ນເຂົາເຈົ້າອອກມາແຈ້ງເຕືອນ ເພາະວ່າການແຈ້ງເຕືອນໃນຄັ້ງນີ້ກໍຖືວ່າມັນເປັນຂ່າວໃຫຍ່ ເພາະວ່າທີ່ຜ່ານມາ ຖ້າຫາກວ່າມັນບໍ່ມີເຫດການທີ່ວ່າຮ້າຍແຮງ ຫຼືວ່າມີຄວາມສ່ຽງ ເຂົາເຈົ້າກໍບໍ່ອອກ. ແຕ່ວ່າ ນະ ປັດຈຸບັນນີ້ຖືວ່າສະຖານະການນີ້ມັນເລີ່ມຮຸນແຮງຂຶ້ນ, ເພາະສະນັ້ນທາງກະຊວງການຕ່າງປະເທດຂອງສະຫະລັດອາເມລິກາ ເພິ່ນຈຶ່ງອອກມາແຈ້ງເຕືອນເຖິງພົນລະເມືອງອາເມລິກາໃນທົ່ວໂລກ ໃຫ້ລະມັດລະວັງໃນການເດີນທາງນັ້ນເອງ. ແມ່ນເນາະ ສູ່ຄົນກະຊິອອກເດີນທາງ ເຮົາກະແພລນໄດ້ໄວ້ຢ່າງດີເນາະ. ແມ່ນ. ຄັນສົມມຸດເຮົາຢາກໄປທ່ຽວເດ້ນີ້ ເຮົາກໍພະຍາຍາມຫຼີກລ່ຽງ ແມ່ນ ອອກໄປທາງອອກຕາເວັນອອກບໍ? ທາງຕາເວັນອອກກາງ. ອອກຕາເວັນອອກກາງເນາະ. ແມ່ນ. ແຖວ Middle East. ແມ່ນແລ້ວເນາະ. ໃຫ້ຫຼີກລ່ຽງທີ່ສຸດ ເຮົາຊິໄປໃສ ບໍ່ໃຫ້ຜ່ານໄປທາງ Middle East ຂໍໃຫ້ໄປໂຊນເອເຊຍເຮົາ. ແມ່ນໆ ອອກມາໂຊນເອເຊຍ ເຮົາກໍອາດຈະຂີ່ມາຜ່ານເກົາຫຼີ ຫຼືວ່າເຮົາອອກໄປຜ່ານທາງໄທເປ ແລ້ວເຮົາກໍເຂົ້າບາງກອກ ແລ້ວກໍເຂົ້າລາວ ຫຼືວ່າໄປຜ່ານອອກມາທາງໂຊນຫວຽດນາມເນາະ ທາງອອກມາທາງໂຊນເອເຊຍເຮົາ ຖືວ່າຊ່ວງນີ້ຍັງມີຄວາມປອດໄພຢູ່ເນາະໃນການເດີນທາງ. ແຕ່ເຖິງຢ່າງໃດກໍຕາມ ຖ້າຫາກວ່າຄົນໃດທີ່ກຳລັງຈະເດີນທາງກັບບ້ານ ໂດຍທີ່ມາຜ່ານທາງດູໄບ ທາງປະເທດກາຕາເນາະ ມາຜ່ານສະໜາມບິນໂດຮາ ອັນນີ້ແມ່ນທຸກຄົນຕ້ອງກວດສອບເສັ້ນທາງ ຫຼືວ່າກວດສອບສະຖານະການກັບສະຖານທູດ ຫຼືວ່າໄປດາວໂຫຼດແອັບພລິເຄຊັນຂອງສະຖານທູດກ່ຽວກັບການແຈ້ງເຕືອນ. ຖ້າຫາກວ່າມີເຫດຮ້າຍເກີດຂຶ້ນ ຫຼືວ່າມີສະຖານະການທີ່ບໍ່ປອດໄພ ເພິ່ນອາດຈະມີການແຈ້ງເຕືອນຜ່ານແອັບພລິເຄຊັນເນາະ. ອັນນີ້ກະໃຫ້ທຸກຄົນຖືວ່າ ເປັນຫູເປັນຕາເນາະ ເປັນຫູເປັນຕາ ແລ້ວກໍສຳຫຼວດເສັ້ນທາງ ຊ່ອຍກັນຟັງຂ່າວ ຕິດຕາມຂ່າວເນາະ. ເອົາ ແບບສົມມຸດ ແບບປຽບທຽບແບບປີຊຸດແລ້ວນີ້ເນາະ ທີ່ເຂົາເຈົ້າປິດອັນສາຍການບິນຢູ່ ຕົ້ນປີ ຕົ້ນປີເນາະ ຢູ່ແຖວກາຕາ ແມ່ນໆ ດູບາຍບໍ ແຖວນີ້ແຖວນັ້ນ ເຮົາກໍບໍ່ຮູ້ເດ້ວ່າຕອນເຮົາມາ ເຂົາເຈົ້າວ່າອາດຈະມາໄດ້ ບັດເຮົາໄປລົງເດີ່ນບິນກາຕາ ແມ່ນ ຫຼືວ່າດູບາຍຈັ່ງຊີ້ ອ້າວ ວັນນີ້ຂຶ້ນກໍຂຶ້ນບໍ່ໄດ້ແລ້ວວັນນີ້ ເພາະວ່າທີ່ຜ່ານມາ ຄືຕົ້ນປີທີ່ຜ່ານມາເນາະ ທີ່ເຂົາເຈົ້າມີການໂຈມຕີ ແມ່ນ ເຂົາເຈົ້າກໍໂຈມຕີໄປຮອດ ມັນມີຜົນກະທົບເຖິງສະໜາມບິນພ້ອມເນາະ ທີ່ເຮົາເຫັນຂ່າວ ບາງເທື່ອເຮົາຢູ່ໃນຫັ້ນ ເຮົາອາດຈະໄດ້ຮັບຜົນກະທົບ ເພິ່ນບອກວ່າໄປໜ້າກໍບໍ່ໄດ້ ຖອຍຫຼັງກໍບໍ່ໄດ້ເນາະ ໄດ້ຢຸດຢູ່ຫັ້ນ ບາງຄົນຈະປ່ຽນສາຍການບິນໄປບ່ອນໃໝ່ ອັນນີ້ມັນກໍຕ້ອງໄດ້ຖ້າດົນ ເສຍເວລາ. ແມ່ນໆ ເພາະສະນັ້ນຫຼີກລ່ຽງຄວາມວຸ່ນວາຍເນາະ ກະໃຫ້ ຄັນແມ່ນເຮົາເດ້ ຖ້າເຮົາປ່ຽນປີ້ຍົນໄດ້ ເຮົາກໍຊິປ່ຽນໄປທາງໂຊນຂອງເອເຊຍ ເຮົາຈະບໍ່ຜ່ານສາຍ Middle East. ບັດນີ້ ຄັນສົມມຸດວ່າເຮົາປ່ຽນຕັ້ງແຕ່ຕອນທີ່ເຮົາຍັງຢູ່ປະເທດລາວ ອັນນັ້ນມັນກໍງ່າຍເນາະ ແມ່ນ ເພາະວ່າເຮົາຍັງບໍ່ໄດ້ອອກບ້ານ. ບັດນີ້ເຮົາມາຢູ່ປະເທດກາຕາລະ ຕອນນີ້ເຮົາຢູ່ໃນສະໜາມບິນ ແລ້ວມັນເກີດສະຖານະການ ອັນນັ້ນໄປໜ້າກໍບໍ່ໄດ້ ກັບຫຼັງກໍບໍ່ໄດ້ ເຮົາຕ້ອງໄດ້ຢູ່ລໍຖ້າສະຖານະການຈົນວ່າມັນຄາຍຄວາມຕຶງຄຽດກ່ອນເນາະ. ເຮົາກໍບໍ່ຢາກໄປເຈີບັນຫາແບບນັ້ນເນາະ. ແມ່ນໆໆ ແຕ່ວ່າກ່ອນທີ່ຈະເດີນທາງ ສິ່ງສຳຄັນກໍຄືແມ່ນຕິດຕາມຂ່າວວ່າມັນປອດໄພຫຼືບໍ່ປອດໄພເນາະ ຕິດຕາມກັບທາງເສັ້ນທາງບິນກັບສະໜາມບິນ. ແລ້ວອີກຢ່າງໜຶ່ງ ທາງສະໜາມບິນເຂົາເຈົ້າອາດຈະມີການແຈ້ງເຕືອນ ຫຼືວ່າເຮົາຕ້ອງ ເວລາເຮົາຊື້ປີ້ ເຮົາກໍຕ້ອງຖາມ travel agency ບໍ ກ່ຽວກັບວ່າໃນການເດີນທາງເຮົາຈະຕິດຕາມຂ່າວ ຫຼືວ່າຖ້ຽວບິນໄດ້ແບບໃດ ບໍ່ຊັ້ນເຮົາກໍຖາມສະໜາມບິນເວລາເຮົາໄປຮອດເນາະ ວ່າເຂົາເຈົ້າອາດຈະມີແອັບພລິເຄຊັນອັນໃດອັນໜຶ່ງ ເພື່ອທີ່ຈະໃຫ້ເຮົາດາວໂຫຼດໄວ້ ເພື່ອທີ່ແຈ້ງເຕືອນວ່າ ໂອ້ ມື້ນີ້ສາຍການບິນຍົກເລີກເດີ ຈັ່ງຊີ້ເນາະ. ອັນນີ້ເຮົາກໍບໍ່ຮູ້ ເພາະວ່າເຮົາບໍ່ໄດ້ຢູ່ໃນສະຖານະການນັ້ນ ອັນນີ້ເປັນພຽງແຕ່ການຄາດເດົາ ແຕ່ວ່າຖ້າຫາກວ່າຜູ້ໃດເດີນທາງ ອັນນີ້ແມ່ນຕ້ອງໄດ້ຕິດຕາມ ເພາະວ່າໝູ່ຂອງແມ່ບ້ານ ລາວເປັນຄົນເນປານ ລາວເຄີຍເຈີບັນຫານີ້ ເພາະວ່າເວລາທີ່ມາຮອດສະໜາມບິນຢູ່ໂດຮາແລ້ວ ເກີດສະຖານະການເນາະ ເຂົາເຈົ້າໄດ້ບິນຈາກໂດຮາໄປລົງດູບາຍ ໂດຍທີ່ວ່າຊື້ປີ້ຍົນເອົາເອງ. ຫຼັງຈາກມາລົງຢູ່ດູບາຍແລ້ວ ໄດ້ລໍຖ້າຢູ່ຫັ້ນຈົນກວ່າມີໄຟລ໌ບິນມາລົງຢູ່ຝຣັ່ງເສດ ອອກຈາກຝຣັ່ງຈຶ່ງເຂົ້າອາເມລິກາ. ໃຊ້ໄລຍະເວລາການເດີນທາງ 1 ອາທິດ ເຊິ່ງຊິມາຮອດເນາະ. ຄ່າໃຊ້ຈ່າຍໃນການເດີນທາງ ສາມພໍ່ລູກ ພໍ່ແມ່ ແລະກະລູກສາມຄົນ ຕົກຢູ່ລະຫວ່າງ 20,000 ໂດລາ. ວ້າວ ແມ່ນ ເພາະສະນັ້ນເນາະ ຕັດໄຟ ແມ່ນຫຍັງ ເພິ່ນວ່າຕັດໄຟ ຕັດໄຟຕັ້ງແຕ່ຕົ້ນລົມ. ແມ່ນ ເຮົາປ່ຽນ ສົມມຸດເຮົາຢູ່ລາວ ເຮົາກໍຊື້ຢູ່ ປ່ຽນຢູ່ລາວໂລດ. ແມ່ນ ຄັນແມ່ນວ່າເຮົາຊິເດີນທາງຢູ່ຈາກອາເມລິກາໄປໂຊນ Middle East ຫຼືວ່າຫຍັງ ເຮົາກໍຂໍປ່ຽນປີ້ຍົນ. ແມ່ນ ຖ້າຫາກວ່າເຮົາຄິດວ່າເຮົາບໍ່ໝັ້ນໃຈໃນຄວາມປອດໄພເນາະ ອັນນີ້ແມ່ນຂຶ້ນກັບການຕັດສິນໃຈຂອງຕົວເອງວ່າເຮົາຈະໄປໜ້າ ຫຼືວ່າເຮົາຈະຖອຍຫຼັງ ຫຼືວ່າເຮົາຈະປ່ຽນເສັ້ນທາງນັ້ນເອງເນາະ ພີ່ນ້ອງເນາະ. ອັນນີ້ແມ່ນຕິດຕາມນຳແອລາຍໄປເລື້ອຍໆວ່າສະຖານະການມັນເປັນແນວໃດ ແຕ່ວ່າປັດຈຸບັນນີ້ ແຈ້ງການທີ່ອອກມາແບບນີ້ ຖືວ່າເຫດການນີ້ຕຶງຄຽດ ຫຼືວ່າຮ້າຍແຮງພໍສົມຄວນ. ແມ່ນເດ້ ເພິ່ນອອກໄດ້ມາເຕືອນປະຊາຊົນເນາະ ກໍໝາຍຄວາມວ່າຊິຮຸນແຮງຂຶ້ນກວ່າເກົ່າ. ແມ່ນ ຄັນຊິບໍ່ຮຸນແຮງກວ່າເກົ່າ ເພິ່ນກໍບໍ່ເຕືອນ ອອກມາເຕືອນ. ແມ່ນໆໆ ເພາະວ່າອັນນີ້ແມ່ນເປັນການເຕືອນ ຖືວ່າຊາວໂລກເນາະ ເພິ່ນບອກວ່າ ຊາວໂລກ ເພິ່ນເຕືອນວ່າພົນລະເມືອງອາເມລິກາໃນທົ່ວໂລກເນາະ ບໍ່ແມ່ນວ່າສະເພາະບ່ອນໃດບ່ອນໜຶ່ງ ໃນທົ່ວໂລກໃຫ້ເຝົ້າລະວັງ. ຕາມທີ່ແບບວ່າ ກໍຈະມີຜົນກະທົບແບບສະຖານ ຄ້າຍທະຫານ ຄ້າຍທະຫານ ສະຖານທູດ ແມ່ນ ຂອງຈຳພວກອາເມລິກາ ເພິ່ນກໍຈະຕັ້ງຢູ່ໃສຫັ້ນນະ. ແມ່ນ ອັນນີ້ເຮົາຄວນຫຼີກລ່ຽງ ຫຼີກລ່ຽງການຢູ່ໃກ້. ແມ່ນໆ ເພາະວ່າຈຸດໝາຍເປົ້າໝາຍເຂົາເຈົ້າຊິຍິງໄປສະຖານທູດ ຫຼືວ່າທະຫານກອງທັບຂອງອາເມລິກາເນາະ ຕັ້ງຢູ່ໝ່ອງໃດກໍຊ່າງ. ແມ່ນ ຖ້າວ່າໂດຣນເຂົາເຈົ້າຍິງໄປຮອດ ເຂົາເຈົ້າກໍຍິງໄປໄດ້. ແມ່ນ ເຮົາຄາດເດົາບໍ່ໄດ້ເນາະ ອັນນີ້ ເພາະວ່າເຮົາບໍ່ຮູ້ ເພາະວ່າມັນເປັນການໂຈມຕີທາງອາກາດນະ. ແມ່ນ ອັນນີ້ເຮົາກໍຕ້ອງໄດ້ລະມັດລະວັງເນາະ ພີ່ນ້ອງເນາະ. ແຕ່ວ່າຊ່ວງນີ້ນອກຈາກວ່າມີການໂຈມຕີຄວາມຕຶງຄຽດແລ້ວ ນ້ຳມັນກະແພງຊ່ວງນີ້ເນາະ. ບ້ານເຮົານ້ຳມັນດຽວນີ້ວ່າ regular unleaded ເນາະ ແກລລອນໜຶ່ງ 3 ດອນ 79 ສຳລັບມື້ນີ້ເດີ. ແມ່ນໆ. ແຕ່ດີເຊວກະຫຍັງ 4 ດອນ 99 ເກືອບ 5 ດອນເນາະ per gallon. ອັນນີ້ສຳລັບຢູ່ເມືອງ Fort Worth Texas ເຮົາ. ແຕ່ລະທິດນີ້ກໍເຮົາກໍຮູ້ສຶກວ່ານ້ຳມັນມັນກໍຂຶ້ນໄປເລື້ອຍໆ. ແມ່ນໆ ເພາະວ່າຊ່ວງນີ້ຖືວ່າພວກເຮົາຢູ່ໃນຊ່ວງພາວະສົງຄາມ. ກໍແມ່ນຢູ່ວ່າເຮົາຢູ່ເມກາ ເບິ່ງຄືວ່າມັນບໍ່ໃກ້ ແຕ່ວ່າມັນບໍ່ສາມາດຄາດເດົາໄດ້ ເພາະວ່າອັນນີ້ມັນຈະກາຍເປັນສະຖານະການ ໃກ້ຊິໄປຮອດສະຖານະການຂອງໂລກ ເພາະວ່າມັນມີຜົນກະທົບຕໍ່ຊາວໂລກເນາະ ເພາະວ່າກ່ຽວກັບນ້ຳມັນນັ້ນເອງ. ນ້ຳມັນແພງ, ຄ່າຂົນສົ່ງແພງ, ຄ່າຄອງຊີບກະແພງຂຶ້ນ. ສັງເກດເບິ່ງ ຈາກແຕ່ກີ້ເງິນ 100 ໜຶ່ງໄປຕະຫຼາດໄດ້ເຄື່ອງເຕັມລໍ້, ດຽວນີ້ເງິນ 100 ໜຶ່ງໄປຕະຫຼາດໄດ້ເລັກໆນ້ອຍໆກັບບ້ານ ເພາະວ່າຈັບອັນໃດກະແພງ ກະແພງ. ຍັງວ່າລົງຕະຫຼາດສອງຄົນເຮົາເນາະ ຄືວ່າ ແມ່ນ ອອກໄປກິນເຂົ້າຄືກັນສອງຄົນນີ້ຄືຈະ 50-60 ໂດລາເນາະ. ແມ່ນ ແບບປານກາງໄດ໋ນີ້. ແມ່ນໆ. ແບບເຮົາບໍ່ໄດ້ກິນຫຼູຫຼາໄດ໋ນີ້. ແມ່ນ ຄັນກິນຫຼູຫຼາກະ 100 ເນາະ. ແມ່ນ ຄັນສອງຄົນເນາະ. ຈັ່ງໃດກະໃຫ້ເປັນຫູເປັນຕາຊ່ອຍກັນເນາະ. ແມ່ນເນາະ ຊ່ວງນີ້ກະລະມັດລະວັງເນາະພີ່ນ້ອງເນາະ. ຖ້າຫາກວ່າຜູ້ໃດກຳລັງວາງແຜນທີ່ຈະອອກເດີນທາງ ກະຫຼີກລ່ຽງການເດີນທາງອອກໄປທາງໂຊນຕາເວັນອອກກາງເນາະ ໃຫ້ໄປທາງໂຊນເອເຊຍຈະດີກວ່າເນາະພີ່ນ້ອງ. ຕິດຕາມສະຖານະການໄປນຳກັນເລື້ອຍໆ. ຖ້າຫາກວ່າມີຫຍັງປ່ຽນແປງ ຫຼືວ່າມີຂ່າວໃໝ່ມາອັບເດດກ່ຽວກັບສະຖານະການບ້ານເມືອງ ເຮົາກໍຈະມາເລົ່າສູ່ກັນຟັງໃໝ່ເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.